ພິທີລົງນາມເຊັນບົດບັນທຶກການປະສານງານລະຫວ່າງອົງການກວດກາລັດແຂວງບໍລິຄຳໄຊ ແລະ ອົງການກວດສອບປະຈຳພາກກາງ 2 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 29 ພຶດສະພາ 2026 ຢູ່ຫ້ອງປະຊຸມຫ້ອງວ່າການແຂວງ ລະຫວ່າງທ່ານ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກ ອົງການກວດກາລັດແຂວງບໍລິຄຳໄຊ ແລະ ທ່ານ ອຸໄພວັນ ໄຊຍະວົງ ກຳມະການພັກແຂວງສະຫວັນນະເຂດ, ປະທານອົງການກວດສອບປະຈຳພາກກາງ 2, ໃຫ້ກຽດເຂົ້າຮ່ວມຂອງທ່ານ ບຸນລ້ຽງ ດວງສະເພົາທອງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີພະນັກງານລັດຖະກອນ, ພະນັກງານວິຊາການສອງອົງການເຂົ້າຮ່ວມເປັນສັກຂີພິຍານ. ບົດບັນທຶກສະບັບນີ້ປະກອບດ້ວຍສາມໝວດ ແປດມາດຕາ, ກຳນົດຫຼັກການ, ເນື້ອໃນ ແລະ ກົນໄກວິທີການປະສານງານກ່ຽວກັບການເຄື່ອນໄຫວວຽກງານລະຫວ່າງອົງການກວດກາລັດແຂວງບໍລິຄຳໄຊກັບອົງການກວດສອບປະຈຳພາກກາງ 2 ແນໃສ່ໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ມີປະສິດທິພາບ ແລະ ປະສິດທິຜົນ, ເຂັ້ມແຂງ, ໂປ່ງໃສ, ສາມາດແກ້ໄຂໄດ້ຜົນການກວດກາ ແລະ ຜົນການກວດສອບຕາມກົດໝາຍຢ່າງເຂັ້ມງວດ. ເນື້ອໃນການປະສານງານປະກອບດ້ວຍ ອົງການກວດກາລັດແຂວງບໍລິຄຳໄຊ ແລະ ອົງການກວດສອບປະຈຳພາກກາງ 2 ຕ້ອງປຶກສາຫາລື ແລະ ເອກະພາບແຜນການກວດກາ ແລະ ແຜນການກວດສອບປະຈຳປີຮ່ວມກັນ ກ່ອນການສະເໜີສະພາປະຊາຊົນແຂວງຮັບຮອງ, ເປັນຕົ້ນ ການແກ້ໄຂຜົນການກວດສອບທີ່ສະພາແຫ່ງຊາດ ແລະ ສະພາປະຊາຊົນແຂວງຮັບຮອງ, ອົງການກວດສອບປະຈຳພາກກາງ 2 ສົ່ງບົດລາຍງານຜົນການກວດສອບປະຈຳປີ, ຂໍ້ມູນຫຼັກຖານ, ຂໍ້ສັງເກດຕີລາຄາ, ຄຳແນະນຳການແກ້ໄຂຜົນການກວດສອບ ໃຫ້ອົງການກວດກາລັດແຂວງບໍລິຄຳໄຊ ພາຍໃນ 30 ວັນ ນັບແຕ່ມື້ສະພາປະຊາຊົນແຂວງອອກມະຕິກອງປະຊຸມມີຜົນສັກສິດເປັນຕົ້ນໄປ. ໂດຍມີການຂະຈອນບັນຫາທີ່ເຫັນວ່າຈຳເປັນຈະຕ້ອງໄດ້ໃຫ້ອົງການກວດກາລັດແຂວງລົງເລິກແກ້ໄຂຕາມພາລະບົດບາດ. ອົງການກວດກາລັດແຂວງບໍລິຄຳໄຊແຈ້ງຜົນຂອງການກວດກາແກ້ໄຂຕາມຜົນຂອງການກວດສອບ ໃຫ້ອົງການກວດສອບປະຈຳພາກກາງ 2 ຢ່າງຊ້າ 1 ເດືອນ ກ່ອນເປີດກອງປະຊຸມສະໄໝສາມັນຂອງສະພາປະຊາຊົນແຂວງ.